ນິທານຄາຖາສາມຫຼອດ. ແຕ່ຄາວກ່ອນມີຊາຍກຳພ້າຄົນໜຶ່ງອາໄສຢູ່ນຳພໍ່ຈົນໃຫຍ່ເປັນບ່າວ. ສອງພໍ່ລູກພາກັນຫາລ້ຽງຊີບດ້ວຍການເຮັດນາ ແລະ ສວນ. ພໍລູກຊາຍອາຍຸໄດ້ 16 ປີ, ພໍ່ກໍປ່ວຍໜັກ. ພໍ່ຄິດໃນໃຈວ່າ ຕົນເອງເຖົ້າແກ່ແລ້ວ, ຄວນມອບຄາຖາສາມຫຼອດໃຫ້ລູກກ່ອນຕາຍ. ຈາກນັ້ນພໍ່ຈຶ່ງເອີ້ນລູກຊາຍມາ ແລະ ມອບຄາຖາສາມຫຼອດໄວ້ໃຫ້ເປັນມໍລະດົກແກ່ລູກ ແລະ ໄດ້ສັ່ງໄວ້ວ່າ, ລູກເອີຍ, ຫຼັງຈາກພໍ່ຕາຍແລ້ວ, ລູກຕ້ອງແຂວນຄາຖາສາມຫຼອດນີ້ໃສ່ຄໍຕິດໂຕໄວ້ຕະຫຼອດເນີ. ເມື່ອໃດລູກຫາກຕົກທຸກໄດ້ຍາກ, ໃຫ້ແກະເອົາຄາຖານີ້ມາອ່ານເທື່ອລະຫຼອດ. ພໍ່ເວົ້າສຸດ, ພໍ່ກໍສິ້ນລົມຫາຍໃຈ. ເມື່ອພໍ່ຕາຍແລ້ວ, ຊາຍກຳພ້າກໍອຸກອັ່ງເພາະຂາດທີ່ເພິ່ງ. ລາວຄິດໃນໃຈວ່າລາວຄວນຫາລ້ຽງຕົນເອງ. ເມື່ອຄິດໄດ້ແນວນັ້ນ, ຊາຍກຳພ້າຈຶ່ງຕັດສິນໃຈປະເຮືອນຊານ, ນາ, ສວນ ແລະ ທ່ຽວຊັດເຊພະເນຈອນໄປຕາມບ້ານຕ່າງໆ ເພື່ອຊອກຫາວຽກເຮັດງານທຳ. ແຕ່ລາວໄປຊອກເຮັດວຽກບ່ອນໃດກໍບໍ່ໄດ້, ຈຶ່ງເຮັດໃຫ້ລາວນັບມື້ອຶດຫິວ ແລະ ອ່ອນກຳລັງໃຈ. ມື້ໜຶ່ງລາວຄິດພໍ້ຄຳເຕືອນຂອງພໍ່ທີ່ເຄີຍບອກໄວ້ວ່າ ໃຫ້ແກະຄາຖາອອກມາອ່ານໃນເມື່ອຕົກທຸກໄດ້ຍາກ. ແຕ່ລາວພັດອ່ານໜັງສືບໍ່ໄດ້, ຈຶ່ງຈຳເປັນຕ້ອງໄດ້ໄປຫາຄູບາຢູ່ວັດ ເພື່ອອ່ານຄາຖາໃຫ້ຟັງ. ຄາຖາຫຼອດທີໜຶ່ງຂຽນວ່າ, ເຫັນພະສົງໃຫ້ຢູ່ໃກ້ໆ. ເມື່ອໄດ້ຍິນແນວນັ້ນ, ລາວກໍຄິດໄດ້ວ່າຕົນເອງຕ້ອງຢູ່ວັດ ເພື່ອຢູ່ໃກ້ພະສົງ ແລະ ໄດ້ຮຽນໜັງສື. ການຮຽນໜັງສືຂອງລາວກໍພໍແຕ່ອ່ານອອກຂຽນໄດ້ເທົ່ານັ້ນ. ແລ້ວລາວກໍໜີອອກຈາກວັດໄປຢູ່ບ່ອນອື່ນ. ຈາກນັ້ນຊາຍກຳພ້າກໍຍັງຕົກທຸກໄດ້ຍາກຢູ່. ລາວຈຶ່ງຕັດສິນໃຈແກະຄາຖາຫຼອດທີສອງອອກມາອ່ານດ້ວຍຕົນເອງ. ຄາຖາຫຼອດນີ້ຂຽນໄວ້ວ່າ, ຕົ້ນໄມ້ໃຫຍ່ເປັນເງິນເປັນຄຳ. ເມື່ອຮູ້ແນວນັ້ນ, ລາວຄິດວ່າຄວນເຂົ້າປ່າເພື່ອຕັດຟືນມາຂາຍ. ແຕ່ອາຊີບຕັດຟືນມາຂາຍກໍພໍແຕ່ຢູ່ລອດເທົ່ານັ້ນ, ແຕ່ຍັງອຶດຢາກຂາດເຂີນຢູ່. ດັ່ງນັ້ນ, ລາວຈຶ່ງເອົາຄາຖາຫຼອດທີສາມອອກມາອ່ານອີກ. ຄາຖາຫຼອດນີ້ຂຽນໄວ້ວ່າ, ຄວາມສຸກທີ່ແທ້ຈິງແມ່ນຢູ່ນຳການເຮັດນາ ແລະ ເຮັດສວນ. ເມື່ອຮູ້ແນວນັ້ນ, ລາວຈຶ່ງຕັດສິນໃຈກັບເມືອບ້ານເກົ່າ, ແລ້ວຂຸດດິນບຸກເບີກນາ ສວນທີ່ພໍ່ແມ່ໄດ້ປະໄວ້ໃຫ້ດ້ວຍຄວາມຕັ້ງໃຈ. ບໍ່ດົນຕໍ່ມາ, ຊາຍກຳພ້າກໍໄດ້ເຂົ້າເຕັມເລົ້າ, ສາລີ, ເຜືອກ, ມັນ ແລະ ຜົນລະປູກອື່ນໆຢ່າງຫຼວງຫຼາຍ. ສຸດທ້າຍຍ້ອນຄວາມດຸໝັ່ນ ແລະ ຂະຫຍັນພຽນຂອງຊາຍກຳພ້າ, ດ້ວຍເຫດນັ້ນຈຶ່ງເຮັດໃຫ້ຊີວິດການເປັນຢູ່ຂອງລາວອີ່ມໜຳສຳລານ ແລະ ດີຂຶ້ນເລື້ອຍໆ. ດັ່ງຄຳສຸພາສິດທີ່ວ່າ, ເກົ້າອົດເກົ້າເຍື້ອນ ຫາກຊິໄດ້ທອນຄຳ.